ຊື້ຫຍັງນໍນີ້ເນາະ? ຊື້ຫຍັງຫັ້ນ? ຊື້ຫຍັງ? ຊື້ມັນເຜົາ. ໄດ້ລະຫວາ? ຍັງເທື່ອ. ໂອ້ ຍັງເທື່ອ. ເກືອບ 2 ປີແລ້ວທີ່ບໍ່ໄດ້ກັບບ້ານ. ປີໃໝ່ນີ້ຂ້ອຍຈະພາທຸກຄົນກັບໄປຢາມບ້ານນຳກັນ ແລະນີ້ກໍຄືວິດີໂອກັບບ້ານຕອນທີ 1. ນີ້ ອັນນີ້ບ້ານເຮົາເອີ້ນເຂົ້າໂພດເດີ ຢູ່ວຽງເອີ້ນວ່າສາລີ ກໍແລ້ວແຕ່ວ່າຊະ. ຕອນນີ້ແມ່ນຂ້ອຍຢູ່ສະໜາມບິນວັດໄຕເນາະ ກະຈະເດີນທາງກັບບ້ານ. ສຳລັບບັນຍາກາດຢູ່ບ້ານບໍ່ແນ່ໃຈວ່າຊິເປັນແນວໃດເນາະ ເພາະວ່າກັບບ້ານປະມານເກືອບ 2 ປີແລ້ວ. ນີ້ກະເປັນການກັບບ້ານທີ່ແບບວ່າດ່ວນໆໜ້ອຍໜຶ່ງ. ຊິເອົາບັນຍາກາດຢູ່ບ້ານໃຫ້ເບິ່ງເນາະ ຕາມບ້ານນອກຄອກນາເຮົາ ດົນໆເທື່ອໄດ້ເມືອ ກະຄິດຮອດບ້ານ ແລ້ວກະຄິດຮອດຄອບຄົວ. ກະຖືວ່າເປັນໂອກາດດີທີ່ເຮົາຊິໄດ້ກັບ ເພາະວ່າເປັນປີໃໝ່ເດ້ ປີໃໝ່ລາວ ໃຜກະຄືຊິກັບບ້ານໄປພົບຄອບຄົບຄົວເນາະ. ເຮົາກະເຊັ່ນດຽວກັນ. ການເດີນທາງໃນເທື່ອນີ້ກະ ເຮົາເດີນທາງດ້ວຍຍົນເນາະ ຂຶ້ນຍົນ ແລ້ວກະຊິລົງຕໍ່ໄປທີ່ສະໜາມບິນຢູ່ປາກເຊ ແລ້ວກະເດີນທາງອີກປະມານ 45 ກິໂລແມັດ ເພື່ອໄປບ້ານຂອງຂ້ອຍ. ບັນຍາກາດຢູ່ບ້ານກະຊິມີຜູກຄໍຕໍ່ແຂນຫັ້ນແຫຼະ ຕາມປົກກະຕິ ກະຄືແບບປີໃໝ່ທົ່ວໄປ ແລະ ໄລຍະການເດີນທາງຕອນນີ້ແມ່ນດຽວຊິເກັບບັນຍາກາດໃຫ້ທຸກຄົນໄດ້ເບິ່ງນຳກັນເນາະ. ແລ້ວກະໃຜທີ່ເບິ່ງຢູ່ກະຄິດວ່າໜ້າຈະຕິດຕາມແມ່ດວງແພງເນາະ ແມ່ດວງແພງທີ່ວ່າເພິ່ນລຳ. ຄັນໄປເທື່ອນີ້ ຄັນເພິ່ນລຳໃຫ້ຟັງ ຊິຖ່າຍໃຫ້ທຸກຄົນໄດ້ເບິ່ງວ່າລຳຫຍັງຈັ່ງໃດເນາະ ບັນຍາກາດຢູ່ບ້ານ. ທຸກຄົນມີແຕ່ຝາກຕິດຕາມເນາະໃນ EP ຕໍ່ໄປ. ແຕ່ EP ນີ້ກະຊິເປັນການເດີນທາງທົ່ວໄປຊື່ໆ ເພື່ອເກັບບັນທຶກຄວາມຊົງຈຳໄວ້. ຕອນນີ້ມາຮອດຕະຫຼາດດາວເຮືອງແລ້ວ ກະຊິວຸ່ນວາຍໜ້ອຍໜຶ່ງ. ໄດ້ຍິນວ່າມີຄົນກັບບ້ານຫຼາຍ ແລ້ວກະລົດຂ້ອນຂ້າງຈະເຕັມ. ຕະຫຼາດດາວເຮືອງນີ້ເປັນຕະຫຼາດທີ່ໃຫຍ່ທີ່ສຸດຂອງແຂວງຈຳປາສັກ ຢູ່ຕົວເມືອງປາກເຊ. ໄປເບິ່ງບັນຍາກາດກັນ ວຸ່ນວາຍໜ້ອຍໜຶ່ງແຫຼະງານນີ້. ລົດຄັນ ຂອງຂ້ອຍນີ້ນະ ສອງໜ່ວຍຫັ້ນແມ່ນບໍ່? ສູນລວມຂອງການຄ້າຢູ່ນີ້ຄື ບໍ່ວ່າຊິເປັນປາ, ຜັກ, ເຂົ້າສານ, ອາຫານແຫ້ງ ທຸກຢ່າງລວມຢູ່ນີ້ເນາະ. ແລ້ວກະໂດຍສະເພາະແມ່ນຊິເປັນສະຖານີຂອງລົດທີ່ກະຈາຍໄປແຕ່ລະຕົວເມືອງເນາະ, ແຕ່ລະບ້ານ, ແຕ່ລະເຂດ ກະຊິມາຈອດຢູ່ທີ່ນີ້. ເຊິ່ງແອອັດ ຄົນຫຼາຍ ແລ້ວກະຄືວ່າຫັ້ນນະ ຕະຫຼາດເນາະ ຊິປະມານນີ້. ດຽວຊິພາໄປເລາະໜ້ອຍໜຶ່ງກ່ອນທີ່ເຮົາຈະກັບບ້ານ. ເອົາບໍ່ເອົາ? ສະພາບເຄື່ອງ ເຕັມເລີຍ. ອັນນີ້ກະເຕັມ. ຕອນນີ້ນີ້ຖືວ່າລົດອອກໄປຫຼາຍແລ້ວ. ທີ່ຈິງລົດແອອັດກວ່ານີ້ ເພາະວ່າມັນເປັນຊ່ວງທີ່ໂມງເຂົາເຈົ້າອອກແລ້ວ. ອັນນີ້ມັນ 12 ໂມງ 11 ໂມງປາຍແລ້ວ ກະລົດກະເລີ່ມອອກໄປແລ້ວ. ແຕ່ວ່າກະຄືຊິບໍ່ແອອັດປານໃດ ສະພາບທີ່ເຮົາເຫັນ, ແຕ່ຄວາມເປັນຈິງຄືມັນແອອັດເຕັມເລີຍ. ດຽວຍ່າງເລາະຈັກໜ່ອຍ ຫວັງວ່າເພິ່ນຊິບໍ່ອອກລົດໄປກ່ອນ. ພວກນີ້ກະຊິເປັນເຄື່ອງຍ່ອຍເນາະ ເປັນເຄື່ອງຍ່ອຍຂອງເກີບ ຖົງຕີນ ເສື້ອຜ້າຕ່າງໆ ຄືກັນກັບຕະຫຼາດທົ່ວໄປ. ຢູ່ໃສ? ມັນເປັນອະໄລ? ໃບພູ. ແໜ້ນອຽດ ຄົນເຕັມ ເຕັມຄັກເຕັມແນ່. ນີ້ແຫຼະ ເຮົາຊິນັ່ງນີ້ແຫຼະ. ໂອເຄ ຕອນນີ້ເຮົາກຳລັງຊິອອກລົດເນາະ ກວ່າຊິໄດ້ຂຶ້ນລົດ ທຸກຄົນກໍຊິເຫັນບັນຍາກາດໃນສ່ວນຂອງຕະຫຼາດດາວເຮືອງເນາະ ເຊິ່ງເປັນຕະຫຼາດໃຫຍ່ທີ່ສຸດຢູ່ປາກເຊນີ້ແຫຼະ. ພາທຸກຄົນມາເບິ່ງພໍຄ່າວໆ. ຕອນນີ້ເຮົາກໍຊິຂີ່ລົດກັບບ້ານ ເຊິ່ງໃຊ້ເວລາຢູ່ປະມານຊົ່ວໂມງກວ່າໆ ຫຼາຍໆເລີຍ ເຊິ່ງໄລຍະທາງກໍໜ້າຈະປະມານ 40-50 ກິໂລແມັດ. ແອອັດຫຼາຍຢູ່ນີ້ ແຕ່ວ່າກະທຸກຄົນກະບໍ່ຮ້າຍກັນ ບີບແຕຣໃສ່ກັນກະ ຕອນນີ້ກຳລັງພະຍາຍາມອອກຢູ່. ໃຊ່ ບີບແຕຣໃສ່ກັນຍັງມີເລື່ອງແນ່ເນາະ. ຄົນຫຼາຍບໍ່ຊ່ວງນີ້ອ້າຍ? ຄົນຫຼາຍບໍ່ຊ່ວງນີ້? ອໍ ຫຼາຍຢູ່. ມື້ນີ້ວ່ານີ້ ປົກກະຕິກໍຫຼາຍສ່ຳນີ້ບໍ່? ບໍ່ສ່ຳນີ້. ໂອ້ ນີ້ຖືວ່າຫຼາຍເນາະ. ເທດສະການ ເທດສະການ. ແມ່ນ ເຮົາເລີ່ມລົງມາແຕ່ໄທຫຼາຍແດ່. ແຕ່ນີ້ຮອດບ້ານດອນຕະຫຼາດນີ້ແມ່ນຈັກກິໂລອ້າຍ? ປະມານ 50 ນີ້ແຫຼະ. ປະມານ 50 50 ປາຍ. 50 ປາຍ. ຄະແນນທາງມັນງ່າຍແຫຼະເນາະ. ໂດຍ. ຄືທີ່ອ້າຍເພິ່ນເວົ້າໄປເມື່ອກີ້ນີ້ແຫຼະເນາະ ກະສຳລັບຊ່ວງທີ່ມີເທດສະການແນວນີ້ ຄົນກໍຊິຂ້ອນຂ້າງຫຼາຍ ແອອັດ ຄືບັນຍາກາດທີ່ທຸກຄົນເຫັນເລີຍ ແອອັດສົມຄວນ ໃຜກໍຢາກກັບບ້ານ. ດັ່ງນັ້ນກະມີບ່ອນໃດພໍນັ່ງໄດ້ກໍນັ່ງ ນັ່ງບໍ່ໄດ້ກໍຕ້ອງຢືນຫັ້ນແຫຼະ. ນີ້ຄືເຮົາຊິໄປ ທາງເຮົາໄປນີ້ແມ່ນໄປຜ່ານຂົວໃໝ່ ເຊິ່ງເປັນຂົວຂ້າມນ້ຳຂອງ ເປັນຂົວທີ່ຍີ່ປຸ່ນເຂົາເຈົ້າມາລົງທຶນມາສ້າງໃຫ້ ຊ່ວຍເຫຼືອລ້າເນາະ. ແລ້ວເຮົາກໍຊິຂ້າມໄປຈົນຮອດທາງໄປວັດພູ ວັດພູແລ້ວກາຍອອກໄປອີກຈະແມ່ນບ້ານພວກເຮົາຫັ້ນແຫຼະ. ການສັນຈອນກໍແອອັດສົມຄວນ ລົດຕິດຊ່ວງນີ້. ແຕ່ເສຍດາຍເນາະ ຊ່ວງປີໃໝ່ກໍຊິບໍ່ໄດ້ຢູ່ໂຕເມືອງປາກເຊ ເພື່ອທີ່ຈະຖ່າຍບັນຍາກາດເຂົາຫຼິ້ນປີໃໝ່ກັນແນວໃດໃຫ້ເບິ່ງ. ແຕ່ວ່ານີ້ກະຊິໄດ້ເມືອບ້ານ ເພາະວ່າປີນີ້ຕັ້ງໃຈຢາກເມືອບ້ານເນາະ. ບໍ່ຮູ້ວ່າຊິມີຫຍັງແຫຼະຢູ່ບ້ານ ກໍລອງເບິ່ງ. ໂອ້ ອັນນີ້ໜ້າຈະແມ່ນວົງດົນຕີເດ້ນີ້. ອັນນີ້ແມ່ນລົດຂົນເຄື່ອງວົງດົນຕີ ເຂົາເຈົ້າກຳລັງຊິໄປເສບໄປງັນ. ອັນນີ້ຄືໂຮງແຮມຈຳປາສັກແກຣນໂຮເທວ ເປັນໂຮງແຮມທີ່ໃຫຍ່ລະດັບ 5 ດາວຢູ່ປາກເຊ. ການຄ້າ ສີແດງໆ ບໍ່ມີ ມີແຕ່ຢູ່ຈຳປາສັກ. ອັນນີ້ແມ່ນທາງເຂົ້າເມືອງຈຳປາສັກ ແຕ່ວ່າເພິ່ນຂຽນໃສ່ວ່າ ຍິນດີຕ້ອນຮັບສູ່ວັດພູຈຳປາສັກ. ນີ້ ອັນນີ້ບ້ານເຮົາເອີ້ນເຂົ້າໂພດເດີ ຢູ່ວຽງເອີ້ນວ່າສາລີ ກໍແລ້ວແຕ່ວ່າຊະ ແຕ່ວ່າຢູ່ບ້ານເຮົານີ້ເອີ້ນເຂົ້າໂພດ. ອັນນີ້ແມ່ນຫົວມັນເຜົາ ຢູ່ທາງໃຕ້ເຮົາເອີ້ນຫົວມັນເຜົາ. ແມ່ນບໍ່ເພິ່ນ? ມັນເຜົາເພິ່ນວ່າ. ອັນນີ້ກໍເປັນເຂດນ້ອຍຊຸມຊົນເນາະ ເພິ່ນຂາຍອັນນ່າຢູ່ແຄມທາງ ໃຜທີ່ຂີ່ລົດກາຍໄປກາຍມາກໍມາແວ່ຊື້ ມີເຂົ້າໂພດທີ່ເພິ່ນຈີ່ຄັກແນ່ ແລ້ວກະອັນນ່າ ມີອີ່ສັງ ໝາກຫຍັງຄູບາ ໝາກອັນນັ້ນນະ ໃນຖົງໂຕແມ່ນ ຖົ່ວແຮ້ ຖົ່ວແຮ້. ບໍ່ແມ່ນ ແມ່ນ ຖົ່ວຫຍັງ ຖົ່ວອີ່ສັງ ຖົ່ວຂົນ ຖົ່ວຂົນ ເອີ ຖົ່ວຂົນ ກິນໃນມັນ. ເອີ ຂ້ອຍຊິມ້ຽນຈັ່ງໃດນໍບາດນີ້ເນາະ ເບິ່ງກ່ອນເດີ ຊິໃສ່ຢູ່ໃສນໍ? ເອົາໜຶ່ງຫວາ? ບໍ່ ເອົາໂຕອັນຈີ່ຕິຫວາ? ໂອ້ ຈີ່ ເຂົາບອກວ່າຈີ່ ເອົາຈັກໝາກເດ້? ສອງໝາກ. ຄືຫຍັງນໍນີ້ເນາະ? ຊື້ຫຍັງຫັ້ນ? ຊື້ຫຍັງ? ຊື້ມັນເຜົາ ໄດ້ລະຫວາ? ຍັງເທື່ອ. ໂອ້ ຍັງເທື່ອ. ແໝ ບັນຍາກາດກະ ພີ່ນ້ອງຂີ່ລົດກາຍໄປກາຍມາກະຈອດຊື້ຈັ່ງຊີ້ນີ້ແຫຼະ. ໄມ້ໄຜ່ເດ້. ມາແຕ່ໄທ. ບ້ານດອນຊຽງດາເດ້ຫະ. ອັນນີ້ພີ່ນ້ອງມາແຕ່ໄທ. ເອີ ນີ້ລົດໄປດອນຊຽງດານີ້. ພວກຊິໄປດອນຊຽງດາ ບ້ານເຮົາເອງ. ໄປດອນກໍຢູ່ບ້ານ ໄປຢູ່ເຮືອນ ຄ່ຳຢູ່ເຮືອນຫຼັງນັ້ນ ໄປດອນເຮືອນນັ້ນ. ໂອເຄ ຕອນນີ້ຮອດບ້ານຮຽບຮ້ອຍ ດຽວຊິໄປພັກທາງໃນກ່ອນ. ນີ້ທາເລັບກໍຕ້ອງອົບຕີນເດີແບບນີ້. ໄທບ້ານດອນຊຽງດາເຂົາເຮັດແນວນີ້. ແມ່ໃຫຍ່ດວງແພງເພິ່ນກຳລັງເສີມສວຍໃສ່ປີໃໝ່ ປີໃໝ່ລາວຊິມາຮອດ. ເມື່ອຍອີກ. ເອີ ມັນທາເລັບທາຫຍັງອີກ. ໂອ້ ງາມໆໆ. ນີ້ ບໍ່ຍ້ອມບໍ່ຜົມ? ຍ້ອມຄື ຍ້ອມຜົມ. ຜົມຂາວກໍຊິຍ້ອມເປັນດຳບາດນີ້. ອ້າວ ງາມແລ້ວບາດນີ້ ໂຄຕາເນາະ. ຄືກັນ. ອັນນີ້ເຫຼນນ້ອຍຊື່ໂຄຕາ ລູກຫຼານ.